ພຽງແຕ່ມີມືຖືເຮົາກໍສາມາດສ້າງລາຍໄດ້ເນາະ. ມື້ນີ້ຈະມາພາທຸກຄົນຖອນເງິນຈາກແອັບສ້າງຄຳເນາະ. ອັນນີ້ຄືລາຍໄດ້ທີ່ຂ້ອຍສ້າງຈາກແອັບສ້າງຄຳເນາະ ພໍໄດ້ເງິນກິນເຂົ້າແຕ່ລະມື້ເນາະ. ອັນນີ້ຄືແອັບສ້າງຄຳ. ດຽວຊິລອງມາກົດຖອນເງິນນຳກັນເລີຍ ມັນຊິເຂົ້າ BCL One ບໍ່? ວ່າທຸກວັນເສົາເຮົາຈະສາມາດຖອນເງິນຈາກແອັບສ້າງຄຳໄດ້ເນາະ. ໂຕນີ້ກໍຢູ່ປະມານ 690,000 ເນາະ ເກືອບ 700,000. ດຽວຈະມາຖອນ ກົດຖອນໃຫ້ທຸກຄົນເບິ່ງເລີຍເນາະ ກົດຖອນເນາະ. ໂອເຄ ຈັກໜ້ອຍເງິນເຂົ້າບັນຊີແລ້ວເຮົາຈະເອົາມາເບິ່ງ. ນີ້ເຮົາກໍໄດ້ຮັບເງິນຮຽບຮ້ອຍແລ້ວເນາະ. ດຽວເຮົາໄປເບິ່ງວິທີຕັ້ງຄ່າໃນການສ້າງລາຍໄດ້ຈາກແອັບສ້າງຄຳກັນເລີຍເນາະ. ກ່ອນທີ່ເຮົາຈະມີລາຍໄດ້ ເຮົາຕ້ອງໄປຕັ້ງຄ່າໃຫ້ມັນສຳເລັດກ່ອນເນາະທຸກຄົນ. ໄປ ເຮົາໄປເບິ່ງກັນເລີຍ. ກ່ອນອື່ນໃຫ້ທຸກຄົນໄປໂຫຼດແອັບສ້າງຄຳມາ ໂຫຼດໄດ້ທັງ iOS ແລະກະ Android. ໂຫຼດມາແລ້ວເຮົາສາມາດລົງທະບຽນໄດ້ເລີຍ. ກົດເຂົ້າໄປທີ່ແອັບສ້າງຄຳ. ຫຼັງຈາກນັ້ນມັນຈະມາພໍ້ໜ້ານີ້ ໃຫ້ເຮົາລົງທະບຽນດ້ວຍເບີໂທລະສັບຂອງເຮົາ. ໃສ່ 20 ແລ້ວຕາມດ້ວຍເບີໂທຂອງເຮົາ. ຫຼັງຈາກນັ້ນໃຫ້ທຸກຄົນປ້ອນລະຫັດຕາມນີ້ໄດ້ເລີຍເນາະ 86287291. ຫຼັງຈາກນັ້ນໃຫ້ທຸກຄົນກົດເຂົ້າສູ່. ຫຼັງຈາກນັ້ນມັນຈະສົ່ງ OTP ໄປທາງຂໍ້ຄວາມເບີໂທລະສັບຂອງເຮົາ. ຫຼັງຈາກນັ້ນໃຫ້ເຮົາເອົາລະຫັດ OTP ມາໃສ່ໄດ້ເລີຍ. ວ່າມື້ນີ້ທຸກວັນເສົາຢ່າລືມຖອນລາຍໄດ້ຈາກສ້າງຄຳເນາະ. ທຸກຄົນສາມາດຖອນເງິນຈາກສ້າງຄຳໄດ້ເລີຍທຸກວັນເສົາ ແລະ ແຖມນັ້ນເຮົາຍັງໄດ້ຄະແນນອີກ 30,000 ພອຍ ເຮົາສາມາດເອົາໄປນຳໃຊ້ຊື້ຫວຍຊື້ເລກຫຍັງຕ່າງໆໄດ້ເລີຍ. ຄືການລົງທະບຽນສຳເລັດແລ້ວ ເຮົາກໍສາມາດກວດສອບໄດ້ເລີຍເນາະ. ທຸກຄົນສາມາດຈະໄປເລືອກທະນາຄານເນາະ ທີ່ທຸກຄົນຈະຖອນເນາະ, ບໍ່ວ່າຈະເປັນທະນາຄານການຄ້າ, ທະນາຄານ JDB ຫຼືວ່າພັດທະນາລາວ, ທຸກຄົນກໍສາມາດເລືອກໄດ້ເນາະ ຕາມທະນາຄານທີ່ມີຢູ່ນີ້ໄດ້ເລີຍເນາະ. ໂຕນີ້ຈະເປັນທະນາຄານອັນການຄ້າເນາະ, ໃຫ້ກົດເຂົ້າໄປ. ຫຼັງຈາກນັ້ນເຮົາກໍໄປໃສ່ຊື່ບັນຊີຂອງເຮົາເອງໄດ້ເລີຍເນາະ, ຜູ້ໃດຊື່ຫຍັງກໍໄປໃສ່ຊື່ຂອງຕົວເອງ. ຫຼັງຈາກນັ້ນກໍເອົາເລກບັນຊີຂອງຕົວເອງມາໃສ່ເນາະ. ຫຼັງຈາກນັ້ນໃຫ້ກົດບັນທຶກເນາະ ເພື່ອຍອມຮັບ. ຫຼັງຈາກນັ້ນແອັບກໍຈະສາມາດໂອນເງິນເຂົ້າທາງບັນຊີໃຫ້ເຮົາໄດ້ເນາະ ສຳລັບຄົນທີ່ຢາກສ້າງລາຍໄດ້ກັບແອັບສ້າງຄຳເນາະ ໂຕນີ້. ແລະ 30,000 ພອຍນີ້ເຮົາສາມາດເອົາໄປນຳໃຊ້ເນາະ, ບໍ່ວ່າຈະເປັນຊື້ຫວຍຊື້ເລກຫຍັງຕ່າງໆເນາະ, ເຮົາກໍກົດເຂົ້າໄປຊື້ຫວຍ. ນີ້ຖ້າວ່າເຮົາຊື້ຫວຍກໍຈະໄດ້ສ່ວນລົດຕາມໂມງວັນເວລາເນາະ. ເຮົາຊື້ຈັນ ພຸດ ສຸກເນາະ ຈະໄດ້ສ່ວນລົດ, ຊື້ 11 ໂມງຫາ 3 ໂມງເນາະ ຈະໄດ້ຢູ່ສ່ວນລົດ 25, ຊື້ຕອນແລງໆເນາະ 4 ໂມງຫາ 6 ໂມງຈະໄດ້ 21 ເປີເຊັນ ແລະ ເດິກມາຈະໄດ້ຢູ່ 18 ເປີເຊັນ. ໂຕນີ້ເຮົາຕ້ອງຊື້ກ່ອນເນາະທຸກຄົນ ເພື່ອຈະໄດ້ສ່ວນຫຼຸດເນາະ, ເພື່ອຈະໄດ້ສ່ວນຫຼຸດຈາກແອັບສ້າງຄຳໂຕນີ້ເນາະ. ຖ້າເຮົາຕ້ອງການຖອນເງິນກໍແຄ່ກົດເຂົ້າໄປໂຕນີ້ເນາະ, ຫຼັງຈາກນັ້ນເຮົາກໍສາມາດຖອນເງິນໄດ້ເລີຍ. ໂອເຄ ຫວັງວ່າຄລິບນີ້ຈະເປັນປະໂຫຍດໃຫ້ກັບທຸກຄົນທີ່ຢາກສ້າງລາຍໄດ້ກັບແອັບສ້າງຄຳ. ງ່າຍໆ ພຽງແຕ່ແນະນຳໝູ່ດາວໂຫຼດແອັບ ເຮົາກໍສາມາດສ້າງລາຍໄດ້ຈາກແອັບສ້າງຄຳໄດ້ແລ້ວ. ກົດແຊຫຼືກົດເຊບວິດີໂອນີ້ໄວ້ເບິ່ງເພື່ອຕັ້ງຄ່າຍ້ອນຫຼັງ.